ສະບາຍດີ ສະບາຍດີ. ອັນນັ້ນ ມື້ນີ້ຊິມາເຮັດອາຫານປະມານສາມຢ່າງຫວາ. ອັນນັ້ນ ເດືອນ February ເດືອນກຸມພາເນາະ. ເດືອນວັນແຫ່ງຄວາມຮັກ. ອັນເຂົາເຈົ້າວ່າກຸມພາ ເຄີຍໄດ້ຍິນວ່າກຸມ ກໍເລີຍອັນນັ້ນ ເດືອນຄວາມຮັກ ແຕ່ແມ່ນກຸມກັນວ່າຊັ້ນ. ເຄີຍໄດ້ຍິນວ່າຈັ່ງຊັ້ນ ກໍເລີຍເອົາມາເວົ້າຫຍອກຫຼິ້ນນຳພວກເຈົ້າ. ມາເບິ່ງໄປເຮັດຂອງກິນນຳກັນພວກເຈົ້າ. ຂ້ອຍກໍມາເຮັດອັນແກງໝາກມະລະ ແກງໝາກມະລະ ອັນ ເອົາຊີ້ນໝູກັບອັນຊີ້ນປູປົນກັນ ອັນນັ້ນກໍເອົາມາຕຳໃສ່ກະທຽມ ພິກໄທ ຕຳແລ້ວ ແລ້ວຂ້ອຍກໍເອົາມັນຊີ້ນໝູໃສ່ ແລ້ວຂ້ອຍກໍເອົາມາປຸງໃສ່ນ້ຳປູນ້ຳປາຫັ້ນແຫຼະ ກໍອອກມາເປັນແບບນີ້ລະ. ອັນແລ້ວແຕ່ວ່າຜູ້ໃດຊິເຮັດຈັ່ງໃດເນາະ. ຂ້ອຍລືມໃສ່ເສັ້ນຮ້ອນ ແຕ່ກໍບໍ່ເປັນຫຍັງ. ມື້ນີ້ແກ່ນໝາກມະລະທີ່ວ່າມັນອອກມາ ຂ້ອຍກໍຊິເອົາມາປູກໃສ່ກະຖາງຂ້ອຍ ມັນຊິເກີດບໍ່? ມີປີໜຶ່ງຂ້ອຍປູກງາມໆ ແລ້ວບັດຕໍ່ມາຊິມາປູກມັນລະບໍ່ເປັນ. ມາເບິ່ງປີນີ້ວ່າມັນຊິເປັນຈັ່ງໃດ. ຍັງມີຜັກກາດ ຜັກຫອມປ້ອມ ພໍໄດ້ເກັບຢູ່ເກັບກິນພວກເຈົ້າ. ອາກາດມື້ນີ້ດີຫຼາຍ. ສຽງນົກຮ້ອງ. ອັນນັ້ນ ວັນທີ 2 ຂອງເດືອນ February ຂ້ອຍກໍເອົາມາຍັດໃສ່ໝາກມະລະຫັ້ນແຫຼະເນາະພວກເຈົ້າ. ອັນແກງມະລະ. ເບິ່ງໄປພວກເຈົ້າ. ອັນນັ້ນ ຂ້ອຍໄດ້ subscriber 1,000 ແລ້ວ ແຕ່ຂ້ອຍ ອັນ ເວລາທີ່ວ່າຄົນມາເບິ່ງຫັ້ນນະ ມັນບໍ່ມີ. ຂ້ອຍຢາກໃຫ້ພວກເຈົ້າມາເບິ່ງຊ່ອຍຂ້ອຍແດ່ ຂ້ອຍຊິໄດ້ເວລາຫຼາຍ ເພາະວ່າເວລາຂ້ອຍນີ້ມັນຕ້ອງໄດ້ໃຫ້ 3,000 ຊົ່ວໂມງ. 3,000 ຊົ່ວໂມງນີ້ມັນຈັກມື້ ມັນຈັກເດືອນ ພວກເຈົ້າເອົາມາບວກລົບຄູນຫານເບິ່ງດູ. ມື້ໜຶ່ງມັນກໍ 24 ຊົ່ວໂມງເນາະ. ແລະເດືອນໜຶ່ງເດ້ 24 ຊົ່ວໂມງ 10 ມື້ 240 240 ເດືອນໜຶ່ງມັນກໍປະມານ 600 ຊົ່ວໂມງເນາະ. ອັນນັ້ນລະ ເອົາມາບວກລົບຄູນຫານກໍ 600 ຊົ່ວໂມງ ບັດນີ້ມັນໄດ້ 3,000 ເອົາ ມັນກໍຕ້ອງພຸ້ນແຫຼະເນາະ ກໍເກືອບປີພຸ້ນແຫຼະເນາະ. ຂ້ອຍອັນທັງເຮັດອັນເອາະໄກ່ເດ້ພວກເຈົ້າ. ຂ້ອຍຄ້າງໝໍ້ ເມື່ອກີ້ຂ້ອຍຄ້າງໝໍ້ເຮັດນ້ຳຊຸບຂອງອັນໝາກມະລະ ຂ້ອຍກໍມາຊອຍເຄື່ອງ ພໍຊ່ຳຊາໃຫ້ໝໍ້ອັນມັນຮ້ອນ ຊອຍເຄື່ອງເອາະຂ້ອຍ ມັນມີອັນຫົວສີໄຄ ມາເກັບເອົາຢູ່ໜ້າບ້ານຫັ້ນແຫຼະ ຜັກບົ່ວ ຜັກທຽມ ແລ້ວກໍຂີງ. ອັນນັ້ນ ອອກມາແລ້ວກໍ 600 ຊົ່ວໂມງ 600 ຊົ່ວໂມງຕໍ່ເດືອນ ສາມຫົກ 18 3 ເດືອນມັນກໍ 1,800 6 ເດືອນເນາະ ປະມານ 6 ເດືອນ ມັນຄ່ອຍຊິໄດ້ 3,000 ຊົ່ວໂມງ ແມ່ນບໍ່? ຖ້າແມ່ນອັນນັ້ນ ຖ້າມີຄົນມາເບິ່ງນະ ຖ້າບໍ່ມີຄົນມາເບິ່ງນີ້ 3 ປີກໍບໍ່ໄດ້. ຖ້າມີຄົນເຂົ້າມາເບິ່ງນີ້ ມັນກໍພໍຊິໄດ້ຢູ່ເນາະພວກເຈົ້າ. ອັນນັ້ນ ກໍເຮັດໄປຊີ້ແຫຼະພວກເຈົ້າ. ຂ້ອຍມັກເຮັດ ແລ້ວຂ້ອຍກໍມັກອັນນັ້ນ ຣີຄອດມ້ຽນ ອັນເຮັດຫຼິ້ນເຮັດຫົວໄປນະ ແນວມັນບໍ່ມີຫຍັງເຮັດເດ້ພວກເຈົ້າ. ມັນກໍເຮັດໄປ ເຫັນເຮົາ ແລ້ວເຮົາກໍມັກເບິ່ງຢູທູບເດ້ ເບິ່ງເຂົາເຮັດ ເບິ່ງເຂົາເຮັດແບບໃດ ແລ້ວກໍເອົາມາເຮັດ ຊ່ອຍຕົວເອງ ບໍ່ມີຜູ້ໃດມາ ບໍ່ມີຜູ້ໃດມາຈັບກ້ອງຈັບຫຍັງໃຫ້ ເຮົາກໍຕ້ອງໄດ້ຊ່ອຍຕົວເອງ. ເຮັດຫຍັງມັນກໍໄດ້ຊ່ອຍຕົວເອງຄືກັນ. ພະພຸດທະເຈົ້າສອນຫັ້ນແຫຼະ ມີຫຍັງເຮົາຊິໄປອາໄສຄົນອື່ນບໍ່ໄດ້. ໝໍ້ນ້ຳຂ້ອຍກໍຮ້ອນລະ ບັດນີ້ ຮ້ອນລະ ຂ້ອຍກໍເອົາໝາກມະລະທີ່ວ່າຍັດໃສ່ ເອົາມາລົງໃສ່. ອັນ ມື້ທີ່ວ່າພວກເຈົ້າເຫັນຂ້ອຍເອົາໃສ່ຫັ້ນ ແມ່ນອັນເກືອກັບອັນຜົງອະຮ່ອຍດີເດີ ນ້ຳຊຸບຂ້ອຍຫັ້ນນະ. ເອົາລົງໃສ່ແລ້ວກໍຕົ້ມໃຫ້ມັນນັ້ນສຸກຫັ້ນແຫຼະເນາະ. ໄລຍະມັນຕົ້ມຢູ່ ຂ້ອຍກໍເອົາພາພວກເຈົ້າມາເບິ່ງອັນບລູເບີຣີຂ້ອຍ ອັນ ມັນນັ້ນກຳລັງເປັນໜ່ວຍພວກເຈົ້າ. ອັນນີ້ກໍຕຳເຄື່ອງ ອັນ ເຄື່ອງຊິໃສ່ເອາະ ຕຳເຄື່ອງຊິໃສ່ເອາະ. ເອາະຂ້ອຍນີ້ຕ້ອງ ອັນ ຂາດບໍ່ໄດ້ເດ້ ແມ່ນຫຍັງເກາະ ເຂົ້າເບືອ ເຂົ້າເບືອ ຂ້ອຍຕ້ອງມີເຂົ້າເບືອ. ຕຳເຄື່ອງນີ້ກ່ອນ ແລ້ວຄ່ອຍຊິໃສ່ເຂົ້າເບືອ. ເຂົ້າເບືອກໍຫາກໍຊິມາມື້ເຊົ້ານີ້. ອັນນັ້ນ ອັນ ຖ້າບໍ່ໃສ່ເຂົ້າເບືອມັນບໍ່ຕົວຫັ້ນນະພວກເຈົ້າ. ຂ້ອຍຕ້ອງໃສ່ເຂົ້າເບືອ. ບາງອັນລັດ ບາງແຂວງ ບາງເມືອງ ເພິ່ນກໍບໍ່ໃສ່ເນາະ ອັນນັ້ນ. ແຕ່ວ່າໄທບ້ານຂ້ອຍນີ້ໃສ່ເດີ້ ໄທບ້ານສີໄຄນີ້ ເຂົາເຈົ້າໃສ່ເຂົ້າເບືອເດີ້ ນອກຈາກວ່າໄທບ້ານອື່ນມາຢູ່ແລ້ວ. ອັນນີ້ບັດນີ້ແກງ ຂ້ອຍຕຳໄປແລ້ວຂ້ອຍກໍເຮັດແກງໄປ. ອັນນີ້ແມ່ນສົ້ມຜັກ ທີ່ວ່າຂ້ອຍຄັ້ນມ້ຽນ ຂ້ອຍເອົານ້ຳສົ້ມຜັກກັບສົ້ມຜັກມາໃສ່ແກງມະລະຂ້ອຍ ເພື່ອວ່າລົດຄວາມຂົມລົງໜ້ອຍໜຶ່ງວ່າຊັ້ນຊະ. ໝາກມະລະຂ້ອຍກໍ ແກງມະລະຂ້ອຍ ຂ້ອຍກໍສຸກແລ້ວນະ. ຂ້ອຍກໍຊິຊອຍຜັກຫອມ ຫອມປ້ອມກັບຜັກບົ່ວ ໄປໂຮຍໜ້າ ເພື່ອໃຫ້ມັນມີສີສັນ ມີກິ່ນຫອມ. ອັນນັ້ນ ເປັນຈັ່ງຊີ້ແຫຼະ ກະລຽບຮ້ອຍໄປ ອັນ ລາຍການໜຶ່ງ ອັນ ແກງມະລະ. ອັນ ຖ້າກິນບໍ່ເບິດ ເອົາໄວ້ກິນມື້ອື່ນ. ບັດນີ້ກໍມາຕໍ່ເຮັດເອາະເດ້ ບັດນີ້ຕໍ່ເຮັດເອາະ. ມະເຂືອຂ້ອຍ ຂ້ອຍເອົາເຂົ້າຕູ້ເຢັນ ຕູ້ເຢັນຂ້ອຍມັນລະເຢັນໆ ມັນລະຊິກາຍເປັນອັນປານຟຣີເຊີ ຂ້ອຍກໍເລີຍອັນ ຕອນນັ້ນຂ້ອຍລ້າງ ແລ້ວຂ້ອຍເອົາມາແຊ່ເກືອ ແລ້ວຂ້ອຍເອົາເຂົ້າຕູ້ເຢັນ ອັນ ມັນຄ່ອຍບໍ່ຊ້ຳຫັ້ນນະ. ບໍ່ຈັ່ງຊັ້ນ ຖ້າເຮົາເອົາໄວ້ເປັນອາທິດລະ ແກ່ນທາງໃນມັນຊ້ຳ ແລ້ວມັນກະເນົ່າເນາະ. ອັນ ມີເຫັດຫູໜູນຳ ເອາະໄກ່ໃສ່ເຫັດຫູໜູກັບບັກເຂືອ ກັບຜັກຊີ ກັບຫອມປ້ອມ. ເອົາ ເບິ່ງໄປເດີພວກເຈົ້າ. ເບິ່ງໃຫ້ແດ່ ໃຫ້ໄດ້ເວລາລະ ຄ່ອຍຊິໄດ້ເງິນ. ຂ້ອຍກໍເຮັດມານີ້ໄດ້ດົນແລ້ວແຫຼະ ອັນ ຢູທູບນີ້ ແຕ່ຂ້ອຍກໍບໍ່ໄດ້ເອົາຈິງເອົາຈັງ ອັນ ເພາະວ່າ ຊັບສະຄຣາຍເບີຂ້ອຍມັນບໍ່ມີພໍເທົ່າໃດ. ບັດນີ້ຊັບສະຄຣາຍເບີຂ້ອຍມັນຮອດ 1000 ລະ ແປວ່າ ອັນນັ້ນ ຄວໍລິຟາຍອັນໜຶ່ງວ່າຊັ້ນຊະ ແຕ່ວ່າມັນຕ້ອງໃຫ້ຄວໍລິຟາຍອີກ 3000 4000 ຊົ່ວໂມງ ອັນເວລາຄົນມາເບິ່ງຫັ້ນນະ. ອັນນີ້ຂ້ອຍກໍເລີຍວ່າ ໂຕນັ້ນ ຊັບສະຄຣາຍເບີມັນ ອັນ ຄວໍລິຟາຍລະ ມັນພໍລະ. ບັດນີ້ກໍເອົາ ບັດນີ້ກໍຊິມາເຮັດເອົາເວລາ ເພາະວ່າເມື່ອກ່ອນຫັ້ນກໍເຮັດຢູ່ ຫາກບໍ່ໄດ້ເຮັດດົນ ມີແຕ່ ອັນ 5 ນາທີບໍ ຫຼືວ່າ 2-3 ນາທີ ຫຼືວ່ານາທີໜຶ່ງຈັ່ງຊີ້ນະ. ມາບັດນີ້ກໍເລີຍຊິເຮັດເອົາດົນ ເຮັດເປັນລາຍ ເປັນລະອຽດທີ່ວ່າຂ້ອຍເຮັດເອາະເຮັດແກງ ອັນ ເຮັດໄວ້ເບິ່ງນີ້ແຫຼະ. ຜູ້ໃດເທື່ອວ່າຢາກເຂົ້າມາເບິ່ງກໍມາເບິ່ງ. ອັນນີ້ຊີວິດຂອງຄົນລາວຕ່າງປະເທດຢູ່ອາເມລິກາ ກໍກິນຄືບ້ານເຮົາຫັ້ນແຫຼະ ກິນຄືຢູ່ເມືອງລາວຫັ້ນແຫຼະ. ແຕ່ວ່າມັນກະ ເຄື່ອງຂອງມັນຫຍັງມັນກະບໍ່ສົດຄືເມືອງລາວເລີຍເນາະ. ກະມີຢູ່ສ່ວນສົດຫັ້ນນະ ສ່ວນບໍ່ສົດກະມີ. ມັນກະປະສົມປົນເປກັນໄປເລີຍເນາະ. ຄືອັນຜັກຊີ ໃບຂີ້ຫູດຊີ້ ຂ້ອຍກະປູກເອົາ, ບັກເຂືອມັນກະຂ້ອຍກະປູກເອົາຢູ່ ແຕ່ວ່າມັນບໍ່ແມ່ນຍາມມັນຫັ້ນນະ ກະຕ້ອງໄດ້ຊື້. ເຫັດຫູໜູນີ້ກະຊື້ເອົາ ເວົ້າແລ້ວບໍ່ໄດ້ຊື້ເດ້ ເຫັດຫູໜູນີ້ ຊື້ຢູ່ ຊື້ມາແຕ່ເມືອງລາວ ຊື້ມາແຕ່ເມືອງລາວ. ອັນນັ້ນ ປູກເອົາບໍ່ເປັນເດ້ເນາະ. ເນາະ ເບິ່ງໄປເດີພວກເຈົ້າ. ຂ້ອຍຊອຍໝາກອັນນັ້ນ ໃບຂີ້ຫູດນ້ອຍໆ ເພື່ອວ່າມັນຫຍ້ຳງ່າຍ. ອັນໂຕເປັນໃບກະໃສ່ ໂຕເປັນຊອຍນ້ອຍໆກະໃສ່. ແຕ່ວ່າເປັນໃບຫັ້ນ ຄັນແມ່ນເຮົາເອົາມາກິນແລ້ວມັນຫຍ້ຳຍາກເລີຍເນາະ. ອັນກະເລີຍຊອຍນ້ອຍໆເອົາໃສ່ ມັນກະຫອມດີພວກເຈົ້າ. ແຕ່ລະມື້ກະຫາຢູ່ຫາກິນຈັ່ງຊີ້ແຫຼະ ທັງເຮັດວຽກແດ່ ອັນນັ້ນ ເຮັດວຽກແດ່ ອັນນັ້ນ ຄັນອັນນັ້ນ ວຽກບໍ່ມີກະແລ່ນມາໃສ່ອັນເຮັດອາຫານ. ກະໄດ້ຍິນສຽງວຽກມາແລ້ວກະແລ່ນໄປ ອັນກັບໄປກັບມາຢູ່ນີ້ແຫຼະ ເພາະວ່າເຮັດວຽກຢູ່ບ້ານເດ້ ອັນວຽກກະບໍ່ໄດ້ຍາກ. ອັນນັ້ນ ຂອບໃຈອັນບຸນວາສະໜາທີ່ວ່າໄດ້ມາເຮັດວຽກຢູ່ບ້ານ ເພາະວ່າເຄີຍຝັນໄວ້ຢູ່ວ່າຢາກເຮັດວຽກຢູ່ບ້ານ ກະເລີຍອັນ ເຫັນວ່າເຮັດການໄດ້ 30 ກວ່າປີ ກ່ອນໂຄວິດໜ້ອຍໜຶ່ງ ອັນມີນາຍໃໝ່ ເພິ່ນນັ້ນວ່າວຽກພວກຂ້ອຍນີ້ມັນເຮັດຢູ່ບ້ານກະໄດ້ ກະເລີຍພາກັນສົ່ງກັນມາເຮັດວຽກມາບ້ານ ມາເຮັດວຽກຢູ່ບ້ານ ມາເຮັດວຽກຢູ່ບ້ານ ບາດໜຶ່ງພໍດີໂຄວິດເຂົ້າມາ ໂຄວິດເຂົ້າມາກະເລີຍ ໂອ້ຍ ນາຍກະວ່າ ພໍດີເນາະ ຂ້ອຍຍ້າຍພວກເຈົ້າ on time ວ່າຊັ້ນ. ອັນກະເລີຍ ຕອນໂຄວິດກະເຮັດວຽກຢູ່ບ້ານ ຂະໜາດເຮັດວຽກຢູ່ບ້ານກະຍັງຕິດໂຄວິດເດ້ພວກເຈົ້າ ເພາະວ່າອັນນັ້ນ ພໍ່ບ້ານກະໄປເຮັດວຽກນອກບ້ານເນາະ ລູກກະໄປເຮັດວຽກນອກບ້ານ ເຂົາກະເອົາເຂົ້າມາຕິດເຈົ້າຂອງຊັ້ນຕົວະ. ອັນນັ້ນ ຕອນທີ່ວ່າເປັນໂຄວິດຫັ້ນກະບໍ່ສະບາຍເດ້ ກະຕິດໂຄວິດ positive ຄືກັນເດ້. ກະເລີຍອັນນັ້ນ ອັນໄດ້ເຮັດມາຕັ້ງແຕ່ພຸ້ນມາແຫຼະ ເຮັດມາ ມາເທົ່າຜອມມື້ນີ້ແຫຼະ. ວັນນີ້ກະນັ້ນ ຕັດກອກຕັດໄກ່ລຽບຮ້ອຍແລ້ວ ກະຊິມາຂົ້ວໄກ່ ອັນໃສ່ນ້ຳມັນບັກພ້າວ ອັນນັ້ນ ຂົ້ວໄກ່ໃຫ້ມັນສຸກ. ທຳມະດາຂ້ອຍຊິຈົ່ງອັນຫອມທີ່ວ່າຂ້ອຍຕຳມ້ຽນ ແລ້ວມາຂົ້ວໃສ່ກັບໄກ່ໃຫ້ມັນຫອມໆຫັ້ນນະ. ຂ້ອຍສະພັດລືມ ຂ້ອຍເລີຍໄປເອົາເຂົ້າເບືອໃສ່ກ່ອນ. ແຕ່ວ່າມັນກະບໍ່ເປັນຫຍັງດອກ ມັນກະຊິອອກມາແຊບຄືກັນແຫຼະເນາະ. ອັນນັ້ນ ແລ້ວກະນັ້ນ ຂົ້ວໄກ່ໃຫ້ມັນນັ້ນ ປິດຝາມ້ຽນ ມັນຄ່ອຍສຸກໄວ. ອັນນັ້ນ ກະວ່າມັນສຸກແລ້ວກະ ອັນນັ້ນ ຄ່ອຍມາຄົນມັນ. ເຮັດອອກມາກະແຊບໆເດ້ລະພວກເຈົ້າ. ເອົາໄກ່ຂ້ອຍ ຂ້ອຍກະບໍ່ໄດ້ກິນດົນລະ ອັນເພາະວ່າມັນບໍ່ເຫັນຜັກຊີແລ້ວ ມັນກະເລີຍບໍ່ຄຶດຢາກຫັ້ນນະ. ບັດນີ້ມາເຫັນຜັກຊີຢູ່ໜ້າບ້ານຕົ້ນໜຶ່ງ ອັນຍ່າງກາຍໄປລະຫອມໆ ກະເລີຍວ່າ ໂອ້ ເຮັດແກະອັນນັ້ນ ເອາະໄກ່ກິນກ່ອນນະ. ອັນນັ້ນ ເອາະໄກ່ນີ້ກະເປັນອາຫານແຊບ ອາຫານຫຼັກ ອາຫານໜຶ່ງຂອງຂ້ອຍ. ກໍມັກກິນຫຼາຍແນວຢູ່ ແຕ່ວ່າຫາກອອກໄກ່ກໍມັກເຮັດກິນ. ແຕ່ກີ້ຄັນມັນມີຜັກຊີຫັ້ນເຮັດເລື້ອຍໆແລ້ວ. ອັນນີ້ຜັກຊີມັນບໍ່ມີ ມັນນານຂຶ້ນບໍ ມັນເປັນຈັ່ງໃດບໍ່ແລ້ວ. ປີນີ້ມັນມາຊ້າບໍ ຜັກເຜິກນີ້. ກໍໄດ້ໃສ່ອັນປາແດກ ໃສ່ປາແດກອັນນັ້ນຈອງໜຶ່ງ ປາແດກອັນພັນທ້າຍນໍລະສິງ ຂາດຕະຫຼາດໄປຍຸກໜຶ່ງ ຂ້ອຍກໍບໍ່ໄດ້ກິນ ຂ້ອຍກໍໄປຊື້ປາແດກອັນຟີລິບປິນມາກິນ. ຂົ້ວໃສ່ໄກ່ແລ້ວ ໂອ້ ຫອມປາແດກ ກໍຈະຫອມປາແດກ. ຂົ້ວໄປ ບັດນີ້ນະ ຊິເອົາອັນນັ້ນ ເຄື່ອງທີ່ວ່າເຮົາຕຳຫັ້ນນະ ເຄື່ອງທີ່ວ່າເຮົາຕຳ ຊິເອົານ້ຳມາໃສ່ ເພາະວ່າໄກ່ມັນແຫ້ງ ໄກ່ມັນແຫ້ງ ຂ້ອຍຊິເອົາແຕ່ນ້ຳມັນມາໃສ່ ແລ້ວຄ່ອຍເຂົ້າເບືອຫັ້ນ ຂ້ອຍຄ່ອຍຊິເອົາໃສ່ຕາມຫຼັງ. ເພາະວ່າຖ້າໃສ່ນຳໂລດຫັ້ນ ມັນເຂົ້າເບືອ ມັນຊິໜຽວໂພດ ວ່າຊັ້ນຊະ ມັນຊິໜຽວໂພດ. ຂ້ອຍກໍເຫັນນັ້ນ ບາງຄົນເຂົາເຈົ້າກໍເອົາໃສ່ພ້ອມ ໃສ່ພ້ອມ ຄັນແມ່ນນ້ຳມັນບໍ່ຫຼາຍ ມັນກໍໜຽວເນາະ. ຄັນນ້ຳຫຼາຍມັນກໍບໍ່ໜຽວ. ຂ້ອຍກໍຈົ່ງທີ່ວ່າເປັນເຂົ້າຢູ່ທາງລຸ່ມ. ອັນນັ້ນກໍມີແຕ່ຜັກບົ່ວ ຜັກທຽມ ຫົວສີໄຄ ທີ່ຂ້ອຍຕຳມ້ຽນ ໃສ່ບັກເຜັດສອງໜ່ວຍ. ເອົາໃສ່ຈັ່ງຊັ້ນ ແລ້ວກໍຄົນໆ ແລ້ວກໍປິດຝາມ້ຽນ ປ່ອຍໃຫ້ໄກ່ມັນສຸກ. ເຮັດກິນນີ້ເນາະ ລາງເທື່ອມັນກໍຕ້ອງໄດ້ມີສະມາທິເດ້ເນາະພວກເຈົ້າ. ຖ້າບໍ່ມີສະມາທິ ມັນກໍອອກມາບໍ່ແຊບ. ອັນນີ້ຂ້ອຍກໍພາພວກເຈົ້າມາເບິ່ງຜັກກາດ ຜັກຫອມປ້ອມຂ້ອຍ. ອັນນັ້ນ ກຳລັງເອາະໃຫ້ມັນສຸກ ແລ້ວກໍພາມາເບິ່ງສວນຜັກໜ້ອຍ ທາງຫຼັງບ້ານ ເກັບຜັກກາດມາກິນກັບເອາະ. ຫອມປ້ອມ ຫອມປ້ອມດຽວນີ້ຢູ່ຕະຫຼາດຫັ້ນຫຼາຍ ຖືກ ງາມ ມັນຫາກບໍ່ຫອມພວກເຈົ້າ. ຂ້ອຍໄດ້ປູກເອົາ ຂ້ອຍມັກອັນນັ້ນ ໃຫ້ກິ່ນມັນຫອມໆນະ. ໄກ່ຂ້ອຍກໍສຸກແລ້ວ ຂ້ອຍກໍຊິເອົາບັກເຂືອ ເອົາບັກເຂືອ ເອົາເຫັດຫູໜູລົງ ເອົາເຫັດຫູໜູລົງ ແລ້ວກໍປິດຝາມ້ຽນ ໃຫ້ມັນນັ້ນ ຜັກເຜິກໃຫ້ມັນສຸກ. ສຸກແລ້ວ ແລ້ວກໍຄ່ອຍມາຊີມລົດຊາດ. ອັນນັ້ນ ເອາະນີ້ ຄຳວ່ານັ້ນ ເອາະຫຼາມເນາະ. ຖ້າເອາະຫຼາມ ເພິ່ນຈະໄປຕຳບັກເຂືອໃຫ້ມັນແຫຼກໆເນາະ ເອາະຫຼາມ. ຖ້າເອາະທຳມະດາ ບັກເຂືອກໍເປັນໂຄໂລເຄເລ. ອັນນີ້ ເຮັດເອາະຫຼາມນີ້ ສ່ວນຫຼາຍເພິ່ນຊິບໍ່ໃສ່ເຂົ້າເບືອບໍ ເອາະຫຼາມ ເພິ່ນຊິໃສ່ເຂົ້າໜຽວປີ້ງບໍ. ມັນກໍແລ້ວແຕ່ເນາະ. ໃສ່ຈັ່ງໃດກໍມັນສູດໃຜສູດມັນ. ຂ້ອຍກໍເອົາ ເວົ້າແລ້ວ ໂອ້ຍ ຫາກໍຊິຄຶດອອກ ອັນສະຂາເນາະ. ຂ້ອຍກໍເອົາເຂົ້າເບືອໃສ່ແລ້ວ ເຂົ້າເບືອລ້າງຄົກ ລ້າງຄົກ. ສະຂານີ້ແມ່ນຕ້ອງອັນໃສ່ກັບອັນເອາະຫຼາມເດ້ເນາະ. ຂ້ອຍອັນເຄີຍເອົາມາ ແລ້ວມັນຕາກແຫ້ງຫັ້ນນະ ເອົາມາ ມັນລະຄືບໍ່ເຫັນຫອມພວກເຈົ້າ. ອັນນັ້ນແຫ້ງ ອັນສະຂາແຫ້ງນີ້ມັນບໍ່ຫອມວ່າ. ຂ້ອຍກໍມັກອັນກິ່ນມັນນະ ຂ້ອຍກໍມັກກິ່ນມັນ ກັບບັກອັນແຄນຄືກັນ ຂ້ອຍກໍມັກກິ່ນມັນ. ແຕ່ກີ້ຫັ້ນບໍ່ມັກເດ້ ມາບັດນີ້ເຖົ້າແລ້ວຕິວ່າ ມັນເລີຍມັກກິ່ນ ກິ່ນພວກອັນສະຂາ ກິ່ນບັກແຄນ. ອັນນີ້ຂ້ອຍກໍເອົາອັນຜົງອະລ່ອຍດີມາໃສ່. ອັນນັ້ນ ເພາະວ່າໃສ່ປາແດກແລ້ວມັນແມ່ນ ອັນນັ້ນກະເກືອ ມັນຍັງ ລົດຊາດມັນຍັງບໍ່ຈັດດີ. ເອົາເກືອໃສ່ນຳ ກັບອັນຜົງອະຮ່ອຍດີໃສ່ນຳ ກະປະມານນັ້ນແຫຼະພວກເຈົ້າ. ອັນນັ້ນ ຕົ້ມໄປອີກໜ້ອຍໜຶ່ງ ແລ້ວກະເອົາຜັກໃສ່ເນາະ. ພະຍາມັນມີອັນບັກແຂ້ງຫັ້ນນະ ຂ້ອຍກໍມີຢູ່ຕົ້ນບັກແຂ້ງຫັ້ນນະ. ອັນນັ້ນ ມາຍາມນີ້ມັນບໍ່ມີໜ່ວຍ ມັນມີແຕ່ຕົ້ນ. ພະຍາມມີບັກແຂ້ງ ສະເພາະຢາກເຮັດອັນພວກແກງເຜັດນະ ແກງເຜັດ ອັນແກງຂຽວຫວານໄປຊັ້ນແຫຼະ. ເອາະແດ່ ແກງໜໍ່ໄມ້ແດ່ເນາະ ໃສ່ບັກແຂ້ງ. ອັນນີ້ກໍແປວ່າລຽບຮ້ອຍສຸກລະ ນ້ຳກໍພໍດີ ບໍ່ນ້ຳບໍ່ຫຼາຍບໍ່ໜ້ອຍ. ກິນກັບເຂົ້າໜຽວກໍແຊບ ກິນກັບເຂົ້າເຈົ້າກໍແຊບ. ຖ້າບໍ່ຄົນຫັ້ນຕິດໝໍ້ເດ້ພວກເຈົ້າ ເພາະວ່າອັນເຂົ້າເບືອເຮົາມັນນັ້ນ ມັນເຂົ້າໜຽວເນາະ. ໄດ້ມາຄົນເລື້ອຍໆ. ເອົາໄປຊີມເບິ່ງແລ້ວກໍແຊບແລ້ວພວກເຈົ້າ ລຽບຮ້ອຍແລ້ວ. ອັນນີ້ກໍແປວ່າແລ້ວໄປ ອາຫານທີສອງ ອາຫານທີສອງ ແກງມະລະ ແລ້ວກະເອາະໄກ່. ອັນນີ້ຈັກໜ່ອຍຂ້ອຍຊິໃຫ້ເບິ່ງວ່າແມ່ນຂ້ອຍຊິເຮັດຫຍັງ ອັນໂຕທີສາມ. ເບິ່ງໄປເດີ້ພວກເຈົ້າ ຊ່ອຍເບິ່ງແດ່ເດີ້. ຖ້າບໍ່ເບິ່ງກໍເປີດມ້ຽນຊື່ໆກໍໄດ້ ໃຫ້ຂ້ອຍໄດ້ເວລາ ໃຫ້ຂ້ອຍໄດ້ເວລາ ຂ້ອຍຊິໄດ້ເງິນຄືເຂົາເຈົ້າເດ້. ຂອງເຂົາເຈົ້າ ເຂົາເຈົ້າວ່າເຂົາເຈົ້າເຮັດຢູທູບ ເຂົາເຈົ້າໄດ້ເງິນ ຂ້ອຍຍັງບໍ່ໄດ້ເງິນ. ຂ້ອຍກໍຢາກໄດ້ເງິນເນາະ. ອັນນັ້ນ ເຮົາເຮັດຫຼິ້ນເຮັດຫົວໄປເນາະ. ເຮົາບໍ່ໄດ້ວ່າເອົາມາເຮັດອັນເປັນອັນອາຊີບ ແຕ່ວ່າຄັນໄດ້ເງິນກໍດີ ຄັນບໍ່ໄດ້ກໍດີ. ເຮົາມີລາມີການຢູ່ ອັນນີ້ກໍເປັນປະມານນີ້ລະ. ເຊັ່ນນັ້ນ ເອົາລົງຕິກຕັອກໄດ້ບັດນີ້. ຖ້າຜູ້ໃດຢາກເຫັນນັ້ນ ອັນແມ່ນຫຍັງເກາະ ຜູ້ໃດຢາກເຫັນຟູ ອັນຟູຄລິບ ແປວ່າເຫັນຄລິບເຕັມແລ້ວຕ້ອງເຂົ້າມາເບິ່ງຢູ່ໃນຢູທູບ. ຖ້າຜູ້ໃດເບິ່ງໄດ້ຢູ່ໃນຕິກຕັອກ ມັນກໍຊິເຫັນຄລິບສັ້ນໆ ພໍໃຫ້ເປັນຕາແຊບ ແລ້ວມັນກໍບໍ່ໄດ້ເຫັນ. ອັນນີ້ຂ້ອຍ ອັນ ບັດນີ້ຂ້ອຍຊິມາເຮັດບູຣິໂຕ້ ພວກເຈົ້າ ອາຫານມັນເມັກຊິກັນ ບູຣິໂຕ້ ເພາະວ່າບູຣິໂຕ້ປາເດ້ ເພາະຂ້ອຍມີ ອັນນີ້ຂ້ອຍກໍມີບີນ ຂ້ອຍມີບີນ ແລ້ວຂ້ອຍກໍມີຈີນປາ ແລ້ວຂ້ອຍກໍມີອັນອາໂວຄາໂດ ແລ້ວຂ້ອຍກໍມີຊີສ ອັນ ແບບວ່າມີຢູ່ບ້ານແລ້ວວ່າຊັ້ນຊະ. ຂ້ອຍຊິເຮັດປະມານສີ່ກ້ອນພວກເຈົ້າ ສີ່ກ້ອນນັ້ນ ບູຣິໂຕ້. ອັນ ດຽວນີ້ບູຣິໂຕ້ກໍ ໂອ້ຍ ແພງ ແພງເດ້ພວກເຈົ້າ ແມ່ນຫຍັງກໍແພງເບິດຫັ້ນແຫຼະ ເວົ້າແລ້ວກໍໄດ້ ບໍ່ວ່າແຕ່ຂອງກິນອັນນັ້ນ ອາເມລິກາ ລາວ ໄທ ອັນ ຫວຽດນາມ ແມ່ນຫຍັງກໍແພງໝົດ. ຂ້ອຍກໍລືມໃສ່ອັນ ເຮັດໄປແລ້ວກໍລືມໃສ່ອັນ ຜັກອັນ ແມ່ນຫຍັງເກາະ ຜັກຫອມປ້ອມຊັ້ນເດ້ ຜັກຫອມປ້ອມ ສີລາຊາພ້ອມ ມີຫອມປ້ອມ ມີສີລາຊາ ອັນນັ້ນ ມີເຄັດຊັບ ແທ້ເຂົາເຈົ້າກໍເອົາອັນ ແມ່ນຫຍັງ ພວກອັນຄຣີມຊີສໃສ່. ອັນໃດເຮົາມີຢູ່ບ້ານກໍໃສ່ຕົວນັ້ນແຫຼະ ແລ້ວກໍແລ້ວໄປ ບໍ່ມີອັນພິຖີພິຖັນ. ມີຫຍັງຢູ່ບ້ານກໍໃສ່ແລ້ວ ໃສ່ແລ້ວ ແລ້ວກໍແລ້ວໄປ. ມັນກິນເຂົ້າທ້ອງອີ່ມແລ້ວ ມັນກໍອີ່ມແລ້ວເນາະ. ເຮັດໄວ້ຈັ່ງຊັ້ນແລ້ວກໍເອົາໄປຄ້າງອີກເດີ. ຂ້ອຍມີ ຂ້ອຍເປີດບີນ ມັນກ່ອງໜຶ່ງຫັ້ນນະ ກ່ອງໜຶ່ງມັນນັ້ນນະ ຂ້າຊິປາມ້ຽນ ຂ້າຊິເຮັດແຕ່ສອງກ້ອນ ມັນກະບີນນັ້ນມັນກະຍັງເຫຼືອຢູ່ ກະເລີຍເອົາມາເຮັດ ພໍດີມັນໄດ້ສີ່ກ້ອນ ກະພໍດີເບິດກ່ອງ ກ່ອງບີນຂອງກ່ອງຂອງແຄນ. ແລ້ວກະມີອາໂວຄາໂດເດ້ ອາໂວຄາໂດຕອນນີ້ມັນຖືກເນາະພວກເຈົ້າ ຊື້ຢູ່ຄອສໂກ້ ຫົກໜ່ວຍປະມານ 3 ດອນ 99 ບາງເທື່ອບັດຍາມມັນແພງຫັ້ນກໍ ໂອ້ຍ 8 ດອນ 99 ກໍມີເດ້ ຫ້າຫົກໜ່ວຍຫັ້ນ ຖືກລະໜ່ວຍລະ 2 ດອນກໍມີ. ມາດຽວນີ້ໜ່ວຍບໍ່ຮອດດອນ ເຂົາວ່າຫົກໜ່ວຍມັນກໍປະມານ 4 ດອນເນາະ ມັນກໍບໍ່ຮອດດອນ. ກໍເລີຍຊື້ມາສອງອັນ. ໂອ້ ຮູ້ທາງກິນອາໂວຄາໂດກໍໄດ້. ອັນນັ້ນຂ້ອຍປູກຢູ່ບ້ານ ໂອ້ຍ ດີໃຈຫຼາຍ ເພາະວ່າມັນເປັນດອກຫັ້ນນະ. ບໍ່ຮູ້ມັນຊິຈັບບໍ່ຈັບ ຂໍໃຫ້ມັນເປັນດອກມາກ່ອນ ຂ້ອຍກໍດີໃຈລະ. ມັນກໍມີ ມັນກໍຊິເປັນໜ່ວຍແຫຼະເນາະ ດອກມັນອອກມາ. ຂ້ອຍປູກໄວ້ຢູ່ຫັ້ນຕົ້ນໜຶ່ງ ເປັນ 10 ກວ່າປີ 20 ປີລະ. ອັນນັ້ນ ດອກມັນກໍອອກມາແລ້ວ ບັດນີ້ລົມພັດແຮງ ຄັນລົມພັດແຮງແລ້ວ ຂ້ອຍກໍເລີຍບໍ່ໄດ້ກິນ. ແລ້ວບັດນີ້ຕໍ່ມາມັນກໍເລີຍບໍ່ອອກດອກ ບໍ່ອອກດອກ ຂ້ອຍກໍເລີຍຕັດຖິ້ມຊະ. ຕັດຖິ້ມແລ້ວຂ້ອຍລະປູກຕົວໃໝ່ໃສ່. ຖ້າປູກຕົວໃໝ່ໃສ່ ຕົ້ນຕົວເກົ່າທີ່ຍັງຕັດຖິ້ມຫັ້ນ ມັນກໍຍັງບໍ່ຕາຍ ມັນກໍຍັງຂຶ້ນມາຢູ່. ມັນຂຶ້ນມາຂ້ອຍກໍຕັດອອກ ຂຶ້ນມາຂ້ອຍກໍຕັດອອກ ເພາະວ່າບໍ່ໄດ້ຕັດຮາກມັນນີ້ເນາະ. ແລ້ວບັດນີ້ຕົ້ນອັນຫາກໍຊິອອກດອກນີ້ ປູກມາໄດ້ຄືຊິແມ່ນປະມານ 4 ປີນີ້ຕິບໍ 4 ປີ 5 ປີນີ້ແຫຼະ. ອັນນັ້ນ ປູກຈາກແກ່ນນະພວກເຈົ້າ. ເຫັນດອກມັນອອກລະ ຢູ່ຫຼັງບ້ານກໍດອກອອກລະ. ໂອ້ ຖ້າເປັນໜ່ວຍສອງໜ່ວຍ ຂ້ອຍກໍດີໃຈແລ້ວນະ. ຂ້ອຍຢາກເຫັນມັນຫ້ອຍຕົ້ນເຕັ້ນຫັ້ນນະພວກເຈົ້າ. ຂ້ອຍລະສະອອນສະອອນ ເຫັນບັກອາໂວຄາໂດຢູ່ເມືອງລາວຄືກັນ ໜ່ວຍເຂົາເຈົ້າກໍບັກໃຫຍ່. ຢູ່ອັນນັ້ນ ນາແຮ່ບ້ານຂ້ອຍກໍມີຕົ້ນໜຶ່ງ ຕົ້ນໜຶ່ງບໍ່ສອງຕົ້ນ ຂ້ອຍກໍຍັງບໍ່ເຫັນເປັນໜ່ວຍ. ອັນນັ້ນ ນ້ອງສາວຂ້ອຍປູກຢູ່ນາແຮ່ ກໍຍັງບໍ່ເຫັນເປັນໜ່ວຍປານນີ້. ອັນນັ້ນ ບໍ່ຮູ້ວ່າປີນີ້ເປັນບໍ່ເປັນ ເພາະວ່າປີປາຍປີກາຍນີ້ຍັງບໍ່ເຫັນເປັນ. ແຕ່ວ່າຕົ້ນຂອງຂ້ອຍນີ້ເປັນດອກ ຕົ້ນຂອງຂ້ອຍນີ້ມີຈັກຕົ້ນ ມີສີ່ຕົ້ນພຸ້ນແຫຼະ ອາໂວຄາໂດ. ຂ້ອຍກິນຈັ່ງຊີ້ແຫຼະ ຊື້ມາກິນແລ້ວກໍເອົາແກ່ນມັນແກງໃສ່ຫຼັງບ້ານ ແລ້ວມັນກໍເກີດຂຶ້ນມາ ເກີດຂຶ້ນມາແລ້ວກໍນັ້ນ ຕົວໃດພໍຍ້າຍກໍຍ້າຍ ຕົວບໍ່ໄດ້ຍ້າຍກໍປະມ້ຽນຫັ້ນ. ກໍລອງປູກເບິ່ງວ່າມັນຊິເປັນໜ່ວຍບໍ່ຫັ້ນນະ. ມາປີນີ້ເຫັນເປັນດອກ ຖ້າລົມບໍ່ພັດມັນແຮງຫຼາຍ ດອກມັນບໍ່ເຫ່ຍ ມັນກໍຊິພໍຊິຈັບໃຫ້ຂ້ອຍແດ່ເນາະ. ຂ້ອຍກໍຊິໄດ້ກິນອາໂວຄາໂດປູກເອງ ເພາະວ່າມັນຊິອອກດອກໃນຍາມຕອນກັບບັກມ່ວງ ອັນນັ້ນລະດູດຽວກັນກັບບັກມ່ວງເລີຍ. ບັກມ່ວງຂ້ອຍກໍອອກ ໂອ້ຍ ບັກງາມໆ ບັກມ່ວງຂ້ອຍກໍໄດ້. ອັນນັ້ນມ່ວງນ້ອຍດອກ ຖ້າໄດ້ມ່ວງໃຫຍ່ກໍຄືຊິດີ. ອັນນີ້ມັນມ່ວງນ້ອຍໆ ແບບມ່ວງກິນດິບຫັ້ນນະພວກເຈົ້າ. ເພາະວ່າກິນສຸກມັນນ້ອຍໆຫຼາຍ ມັນບໍ່ມີເນື້ອບໍ່ມີໜັງ. ນີ້ກໍໄດ້ປະມານນີ້ລະ ສີ່ອັນ. ແລ້ວບັດນີ້ຂ້ອຍກໍຊິເອົາໄປ ຂ້ອຍໄປດາດໃຫ້ມັນເຫຼືອງໜ້ອຍໜຶ່ງພວກເຈົ້າ. ໄປດາດໃຫ້ມັນເຫຼືອງໜ້ອຍໜຶ່ງ ໃຫ້ມັນຊີສ ໃຫ້ມັນເມວ ຊີສໃຫ້ມັນລະລາຍ ແລ້ວກໍເອົາມາຫໍ່ໃສ່ເຈ້ຍຟອຍ ແລ້ວກໍຜູ້ໃດຢາກໄປກິນກໍເອົາໄປກິນໂລດ. ມັນກໍໄດ້ປະມານນີ້ແຫຼະ. ເອົາ ຂອບໃຈເດີທີ່ເບິ່ງຈົນວ່າແຕ່ຕົ້ນຮອດຈົບ. ອັນນັ້ນ ພະຍາຍາມເບິ່ງໃຫ້ຂ້ອຍແດ່ ຂ້ອຍຊິໄດ້ເງິນເດີພວກເຈົ້າ. ອັນນັ້ນ ບໍ່ເບິ່ງກໍໄດ້ ເປີດຖິ້ມໄວ້ກໍໄດ້ເດີພວກເຈົ້າ. ເປີດຖິ້ມໄວ້ກໍໄດ້ ໃຫ້ມັນແລ່ນ ມັນຊິໄດ້ມີນາທີ ວິວ.